ເຊີນເລີຍ ເພິ່ນຂໍສາມຮອບ ໃຫ້ເບິ່ງເປັນຮອບດຽວເນາະ ໄປເນາະ ຄຳຜິວຈັດໃຫ້ ບໍ່ມີບັນຫາ. ແລະອີກຮອບໜຶ່ງເປັນຄະນະຂອງວັດລາວ ເພິ່ນມອບໃຫ້ແກ່ສະມາຊິກຕີບຸນເນາະ ໄປເນາະ ກໍຈະຈັດໃຫ້ຮອບນີ້ເລີຍ. ຊ່ວງນີ້ຄະນະກຳມະການວັດລາວມາແລ້ວ ແລະພັນລະຍາຂອງນັກກິລາຕີບຸນເດ້ ເຊີນເລີຍເນາະ ໄປເນາະ. ເອົາ ອ້າຍໃຫຍ່ ຕິດຕາມໃຫ້ແດ່. ມາເລີຍ ມາເລີຍ ມາແຈມກັນເນາະ. ເອົາ ເອື້ອຍໃຫຍ່ມ່ວນໄຊເຮົາ ສາມຮອບ ຮອບສາມເດີນີ້ເດີ ສາມຮອບເປັນຮອບດຽວ ລວມທັງໝົດເປັນ 200 ໂດລາ. ວ້າວ ຂອບໃຈຄະນະຕີບຸນ ຊົມລົມຕີບຸນເຮົາ ຂໍໃຫ້ສຸຂະພາບເຂັ້ມແຂງ ພະລານາໄມສົມບູນ ທານແຄ້ວທານທິບ ຢູ່ດີມີສຸກ ທານມື້ໃຊ້ໄຫຼເຫຼົ້າເຊົ້າ ໄຫຼເຂົ້າມື້ແລງເດີອ້າຍເດີ. ອ້າວ ຂໍເຊີນເລີຍ. ເອົາ ບຸນຊວນມາບໍ່? ບຸນຊວນໂພທິລາດມາບໍ່? ນັກຮ້ອງເຮົາເດ້ ສັນດາວັນເປັນຈັ່ງໃດແຫຼະ? ເພິ່ນວ່າບໍ່ໄດ້ອີ່ຫຼີ ເອົາໂຄສົກໄດ້ບໍ່? ໂອ້ຍ ໂຄສົກເບິດແຮງແລ້ວເອື້ອຍ. ໂອ້ ຊັ້ນເອົາສາວຕານປ່ຽວໄດ້ບໍ່? ນັກຮ້ອງສາວຕານປ່ຽວໄດ້ບໍ່? ບໍ່ທັນໄດ້ເທື່ອ ຢາກໄດ້ສາວຕານປ່ຽວ ສາວຕານປ່ຽວ. ເອົາ ໃຈເຢັນໆ ອ້າຍ ໃຈເຢັນໆ ຈັ່ງຊີ້ແຫຼະ ມັນໃຫ້ຈັດເທື່ອລະຄົນ ເພິ່ນພັດເອົາສາມຮອບມາໃສ່ບ່ອນດຽວກັນ ບາດນີ້ໂຄສົກບິນເລີຍ ບາດນີ້ບໍ່ຈັກຊິເຮັດແນວໃດເນາະ. ຂໍໂທດຂໍອະໄພເດີ ຂໍອ້າຍໃຫຍ່ເຮົາ ເພິ່ນວ່າສະມາຊິກວັດມາໝົດແລ້ວ ເພິ່ນກຽມພ້ອມ ສະມາຊິກບຸນກໍກຽມພ້ອມດ້ວຍກັນ. ມາມ່ວນກັບວົງດົນຕີນັກກີຕາຂອງພວກເຮົາ ແລ້ວກໍເຊີນເລີຍ. ພີ່ນ້ອງທີ່ຮັກແພງ ຮອບເໝົາລວມວົງເຮົາເລີ່ມໜາຂຶ້ນເນາະແມ່ເນາະ ແຕ່ວ່າທັງວົງດົນຕີ ທັງນັກຮ້ອງເພິ່ນກໍບໍ່ມີບັນຫາ ພວກເຮົາຢູ່ໄດ້ຈົນ